ເອົາ ເຮົາຊິໄປເບິ່ງທີມງານເຮົາປິ່ນງົວເນາະ ນີ້ ວ່າໄປເບິ່ງຂັ້ນຕອນເພິ່ນຊິເຮັດນີ້ ຫຼືວ່າປິ່ນຈັກຊົ່ວໂມງຈັ່ງຊິໄດ້ກິນເນາະ ເອັຟຊີທຸກຄົນ. ວ່າງານປີໃໝ່ນີ້ ໂອ້ ງານສັງສັນ ຊ່ວງນີ້ ຊ່ວງເທດສະການປີໃໝ່ນີ້ກະ ໂອ້ ຈົນເມົາຫັ້ນແຫຼະທຸກຄົນ ແຕ່ລະງານລະງານນະ. ວ່າຊິປິ່ນໝູເນາະ ປິ່ນງົວ ຖືວ່າໂຕບັກໃຫຍ່ເລີຍງົວນະ ເພິ່ນຈ້າງມາຕັ້ງແຕ່ສະຫວັນນະເຂດພຸ້ນແຫຼະທຸກຄົນເນາະ ນະຄອນໄກສອນ. ແຕ່ວ່າທີມງານເພິ່ນຮັບງານໄກກະໄດ້ ໃກ້ກະໄດ້ເນາະ ບໍ່ວ່າຈະເປັນຄວາຍ ເປັນງົວ ໝູ ເພິ່ນປິ່ນໝົດເນາະ ຮັບປິ່ນໄດ້ ບໍ່ວ່າຈະເປັນນອກສະຖານທີ່ ຫຼືວ່າຢູ່ໃນຂອບເຂດຕົວເມືອງເນາະ ເອີ້ນໃສ່ເອີ້ນຫາເພິ່ນເນາະທຸກຄົນ. ເພາະວ່າເຮົາ ຂອງແກ້ມນີ້ມັນຕ້ອງລໍເວລາເນາະ ວ່າຊັ້ນຊະ ປະມານ 1 ຊົ່ວໂມງ 2 ຊົ່ວໂມງແຫຼະ ຈຶ່ງຊິໄດ້ກິນເນາະທຸກຄົນ. ບັນຍາກາດນີ້ ມື້ນີ້ຫາກະມີລົມແດ່ ຄືຊິບໍ່ຮ້ອນປານໃດດອກມື້ນີ້ທຸກຄົນເອີຍ. ໄປທຸກຄົນ ໄປເບິ່ງນຳກັນເລີຍເນາະ. ຈວດ ວັນພຸດເນາະ ວັນທີ 15 ເດືອນ 4 ເອົາເລີ່ມຊິປິ່ນງົວເນາະ. ໂອ້ ປະມານຈັກຊົ່ວໂມງເຮຍ? ປະມານຈັກຊົ່ວໂມງແລ້ວ? ຮະ? ສອງບໍ່? ອໍ ປະມານ 2 ຊົ່ວໂມງພຸ້ນນະ. ແຕ່ວ່າເຮົາເລັ່ງໄຟຂຶ້ນນີ້ກະໃກ້ແລ້ວນີ້. ກິນງົວແຊບໆມື້ນີ້ນະ. ເອີ ເພິ່ນເອົາລົງແລ້ວນີ້ ເຫັນບໍ່? ຢ້ານບໍ່ຫວິດຫຼາຍກວ່ານີ້ເນາະ. ເຮົາບໍ່ໄດ້ເອົາຫາງໃຫຍ່ມາ ໄດ້ຢູ່ ເປັນຫຍັງ ມັນບໍ່ຫວິດ ເຮົາກະເອົາຂຶ້ນເທິງ. ອໍ ມາແຕ່ສະຫວັນພຸ້ນບໍ່ນີ້? ແມ່ນ. ໂອ້ ສະຫວັນ. ເອີ້ນໃສ່ເອີ້ນຫາເພິ່ນເດີ ນີ້ ທັງສອງຄົນເຮົາ ເພິ່ນຮຽກຮ້ອງເພິ່ນໄດ້ນີ້ ເພິ່ນຈັດໃຫ້. ໄດ້ ໄດ້ ຖາມຫາ. ຖາມຫາໂລດ. ຖາມຫາສະຫາຍເສີດກະໄດ້. ກິນແຊບເນາະ ງົວຫັນແຊບ ຢູ່ທາງສະຫວັນ. ບ້ານຫຍັງອ້າຍ? ບ້ານຫຍັງ? ນາເຊັງ ນາເຊັງ. ບ້ານນາເຊັງເນາະ. ໂອ້ ໃກ້ໆນີ້ຫັ້ນເນາະ. ເອີ້ນໃສ່ເອີ້ນຫາເພິ່ນໄດ້ເດີ ອີງຕາມຂະໜາດຂອງໂຕງົວເນາະ. ນີ້ ສ່ຳນີ້ເທົ່າໃດ? ສ່ຳນີ້ 10,000. ອັນນີ້ 10,000 ເນາະ. ໂອ້ ຄັກຫຼາຍ. ປີໃໝ່ບໍ່ມີແນວເຮັດ ກິນງົວກິນເລ. ໂອ້ ຄັກໆ. ໂຕບັກໃຫຍ່ເລີຍ. ໃຫຍ່ນະ. ເບິ່ງ ນີ້ ເພິ່ນຮັບອັນນັ້ນເນາະ ເພິ່ນຢູ່ທາງນະຄອນໄກສອນເດີ ນີ້ ເອີ້ນໃສ່ເອີ້ນຫາເພິ່ນໄດ້. ພໍດີວິດເນາະ ວິດພໍດີບໍ່? ຄັນບໍ່ຫາໄມ້ມາຮອງຂຶ້ນອີກ. ເຮັດແບບຫຍິບອັນໂຕກົມໆ ກະເຮັດຄືກັນແມ່ນບໍ່? ອໍ ໄດ້ຄືກັນ. ອໍ ແລ້ວແຕ່ມັກ ໄດ້ເບິດ. ຈັດໃຫ້ເນາະ. ຢູ່ເຮືອນເຮຍເສີດເນາະ ເພິ່ນເຮັດມັດແຂນປີໃໝ່ ແລ້ວເພິ່ນກະເລົ່າມາເນາະ ນີ້ ງານປີໃໝ່ ກຳລັງຕິດຕັ້ງເຄື່ອງສຽງ ນີ້.